ແລະນີ້ຄືສາມບັນຫາທີ່ເຮັດໃຫ້ເຮົາກ້າວໜ້າຍາກໃນໜ້າທີ່ການງານ ຄື ໜຶ່ງ ເປັນຄົນທີ່ເຮັດວຽກແບບຕົວໃຜຕົວມັນ ບໍ່ຫຍຸ້ງກ່ຽວກັບຄົນອື່ນ. ສອງ ເປັນຄົນທີ່ບໍ່ມັກຮຽນຮູ້ ບໍ່ຢາກທີ່ຈະຮຽນຮູ້ສິ່ງໃໝ່ໆ ຂີ້ຄ້ານທີ່ຮຽນຮູ້. ສາມ ເປັນຄົນທີ່ບໍ່ຍອມຂໍຄຳແນະນຳ ບໍ່ຍອມຂໍຄວາມຊ່ວຍເຫຼືອຈາກຄົນອື່ນ. ແລ້ວທັງສາມປະເພດທີ່ຂ້ອຍກ່າວມານີ້ ເຮົາຕ້ອງປັບປຸງແນວໃດ? ຄື ຖ້າເຈົ້າຢາກປີນພູເຂົາໃດໜຶ່ງ ເຈົ້າຕ້ອງຖາມຄົນທີ່ເຄີຍປີນພູເຂົານັ້ນມາແລ້ວ ແລ້ວເຂົາຈະບອກວິທີປີນພູເຂົານັ້ນໃຫ້ເຈົ້າ. ຖ້າເຈົ້າເປັນເສືອ ແລ້ວເຈົ້າໄປລ່າເຫຍື່ອໃນບໍ່ແມ່ນຖິ່ນຂອງເຈົ້າ, ຕົວໃໝ່ຈະບໍ່ສອນວິທີລ່າເຫຍື່ອໃຫ້ເຈົ້າ, ນອກຈາກເສຍວ່າເຈົ້າເຮັດໃຫ້ເຂົາເປັນເສືອທີ່ຍິ່ງໃຫຍ່ ແລ້ວເຂົາຈະສອນວິທີລ່າເຫຍື່ອໃຫ້ເຈົ້າເອງ. ງ່າຍໆກໍຄື ຖ້າເຈົ້າຢາກຢືນຢູ່ຈຸດໃດ, ເຈົ້າຕ້ອງເອົາຄົນທີ່ຢືນຢູ່ຈຸດນັ້ນມາເປັນໝູ່ ຫຼືມາເປັນຄູສອນໃຫ້ເຮົາ. ງ່າຍໆພຽງສ່ຳນີ້. ຄືເຮົາຢາກເປັນໃຜ, ຢາກເປັນຄົນແບບໃດ, ເຮົາຕ້ອງເອົາຄົນແບບນັ້ນມາເປັນໝູ່, ເປັນຄູ່ ຫຼືເປັນເພື່ອນສະໜິດ, ຍິ່ງເປັນການດີ. ເຂົາເຄີຍບອກກັນວ່າ ຄົນເຮົາຈະດູດີ, ຈະພັດທະນາ, ມັນກໍຂຶ້ນກັບສັງຄົມແວດລ້ອມຂອງເຮົາ.